ກັບມື້ນີ້ກໍຊິມາເລົ່າຊີວິດຕົວເອງຕໍ່ເນາະ ໃນບັ້ນໜຶ່ງຂອງສາວຂັນ. ຕອນທີ່ສາວຂັນຮຽນຈົບຄູມາໃໝ່ໆ ແລ້ວສາວຂັນໄປສອນເປັນຄູອາສາໃນປີໜຶ່ງກັບປີສອງ ສາວຂັນນະໄຫ້ເຈົ້າເອີຍ ແຕ່ລະຄືນນະກໍໄຫ້ອີກລອບສອງໄດ໋ບັດນີ້. ໄຫ້ຢູ່ບໍ່ເລີ ໄຫ້ຢູ່ບ່ອນວ່າສາວຂັນຄຶດມີເຂົ້າຄຶດມີອອກ ທີ່ວ່າວິທີຫາເງິນມັນຫາແນວເລີເມືອບ້ານເຮົາຫັ້ນນະ. ໄປເສຍຫຍ້າໄຫ້ ສາວຂັນກໍເມົາແດດເນາະ. ຄັນວ່າຊິໄປເຮັດວຽກແບບຄ້າຂາຍ ສາວຂັນກໍຍັງມີກ້າຈະຫາບເຄື່ອງຂາຍເລາະບ້ານຫັ້ນນະ ເພາະວ່າຊີວິດເຮົາມາຢູ່ໃນເມືອງຫຼາຍເນາະ. ສາວຂັນກໍນອນແລ້ວກໍໄຫ້ ຍາມນອນກາງຄືນຫັ້ນນະ ຄືຍາມນອນກາງຄືນ ສາວຂັນກໍໄຫ້ ນ້ຳຕາມັນໄຫຼອອກມາສອງຂ້າງເຈົ້າ. ມັນໄຫຼອອກມາແບບ ມັນຄຶດມີເຂົ້າຂາຍມີອອກ ເພາະວ່າຕອນນັ້ນເງິນເຮືອນສາວຂັນກໍມີເງິນລ້ານນະ ໃນເຮືອນສາວຂັນຕອນນັ້ນມີເງິນລ້ານ. ເງິນດຳ 2-3 ແສນນີ້ກະຍັງມີແລ້ວຕອນນັ້ນ ເປັນວ່າຈັ່ງວ່ານຳພໍ່ແມ່ ຂ້ອຍມີເງິນແມ່ຂ້ອຍຈະມີໄດ້ອຳປະມານນີ້ຫັ້ນນະ ລູກຈະໄດ້ເທົ່າໃດກໍຄືປະມານນີ້. ຕອນນັ້ນນະ ປານນີ້ພໍ່ເຂົາໄປກິນເຫຼົ້າ ເຈົ້າເມົາເຫຼົ້າ. ບາດນີ້ມີແມ່ຍ່າເຖົ້າອີກຄົນໜຶ່ງຢູ່ໃນເຮືອນນະ ກໍກ້ອຍ ສາວຂັນກໍຄຶດ ຈັກມື້ເລີເພິ່ນຊິຕາຍປະເຮົາ ຖ້າເພິ່ນຕາຍມື້ຄ່ຳ ສາວຂັນກໍຄຶດນະ ເງິນກໍມີ ອາຍບ້ານອາຍເມືອງ ພວກນີ້ ສາວຂັນກໍແບບຄຶດໄປແລ້ວ ມັນຄອຍໃຈແລ້ວ ມັນກໍນ້ຳຕາມັນໄຫຼອອກມາເອງ. ຖາມວ່າຫຼັບບໍ່? ຫຼັບ ແຕ່ວ່າມັນຫຼັບແບບໄມ່ສະໜິດຫັ້ນນະ. ຕື່ນມາຕອນເຊົ້າ ກໍຄືເຮົາໄມ່ໄດ້ນອນ ມັນຈະໝົດຄືນເລີຍ. ຫຼັງຈາກເຮົາຕື່ນມາ ເຮົາກໍໄປສອນ ໄປສອນແລ້ວຍັງໃຊ້ແນວຄິດເດ້ ສາວຂັນຍັງຄຶດຫາວິທີຫາເງິນຢູ່. ໃຊ້ເວລາຄຶດຢູ່ 2 ປີ ແລ້ວສາວຂັນກໍຄືສາວຂັນເລົ່າຄລິບແຕ່ເກົ່າໆພຸ້ນແຫຼະເນາະ. ສາວຂັນກໍເລີຍຕັດສິນໃຈໄປຮຽນຕັດຫຍິບ ຮຽນຕັດຫຍິບກ່ອນໝູ່. ພໍດີສາວຂັນຮຽນຕັດຫຍິບ ສາວຂັນກໍພໍມີລາຍໄດ້ມາ 10 ພັນ 20 ພັນ ຈາກທີ່ສາວຂັນເຄີຍຄຶດວ່າ ແມ່ເຮີເງິນມື້ໜຶ່ງ 2 ພັນຫັ້ນນະ. ສາວຂັນຄຶດວ່າ ຢາກມີເງິນ 10 ພັນເດ້ໃນກະເປົາ ຫຼືວ່າຢາກມີເງິນແສນຄືຊິດີ. ຕອນນັ້ນສາວຂັນຄຶດແບບນີ້ເດ້ ເງິນ 10 ພັນ ມີເງິນ 10 ພັນຄືຊິດີ ຖ້າເງິນແສນໜຶ່ງຄືຊິດີ. ນີ້ຄືຄຶດໃນເວລາທີ່ມັນມີເງິນ 2 ພັນໄປໂຮງຮຽນ. ບັດນີ້ຫຼັງຈາກທີ່ສາວຂັນຫຍິບເຄື່ອງມາ ສາວຂັນກໍເລີ່ມມີເງິນເນາະ. ຈາກເງິນ 10 ພັນ ສາວຂັນເຄີຍຫວັງ ສາວຂັນກໍໄດ້ ຈາກເງິນທີ່ແສນ ສາວຂັນເຄີຍໄດ້ ສາວຂັນກໍໄດ້ມາ ແຕ່ມັນມີລາຍຈ່າຍບັດນີ້ເນາະ. ລາຍຈ່າຍມັນກໍເລີ່ມມີຫຼາຍຂຶ້ນ ແຕ່ວ່າ ຂັນກໍເລີຍເລີ່ມເກັບເງິນມາ ບັດນີ້ກໍເລີ່ມມີຄວາມກ້າມາ ລາຍໄດ້ມີ ເຮົາກໍມີຄວາມກ້າ ເລີ່ມຮຽນຂາຍ ຮຽນຂາຍ ເລີ່ມຂາຍນັ້ນຂາຍນີ້ມາ ໃຊ້ເວລາປະມານ 3-4 ປີບໍ ຈົນຮອດນັ້ນກໍສາວຂັນກໍເລີຍໄດ້ເກັບເງິນກ້ອນໜຶ່ງ. ໄດ້ເງິນເກັບ 10 ລ້ານຕອນນັ້ນເນາະ. ໄດ້ເງິນເກັບ 10 ລ້ານທຳອິດ. ເງິນ 10 ລ້ານມັນໄດ້ມາຈາກຊິເລີເຈົ້າ ເງິນ 10 ລ້ານມັນໄດ້ມາຈາກ ໜຶ່ງ ການຫຍິບເຄື່ອງຂອງສາວຂັນ. ຖ້າສົມມຸດມັນໄດ້ປະມານນີ້ ສາວຂັນກໍໄປຢອດມື້ລະ 10 ພັນ 20 ພັນ ມື້ 50 ປະມານນີ້ຫັ້ນນະ ສາວຂັນໄປຢອດ ເລື່ອງເງິນກຳໄລຈາກການຂາຍເຄື່ອງຂອງສາວຂັນມາຫັ້ນນະ ສາວຂັນໄປຢອດ ຢອດ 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 ຢອດປະໄວ້. ຖ້າຕອນນັ້ນສາວຂັນກໍຂາຍເລກນຳ ແລ້ວມື້ເປີເຊັນເລກມັນເຂົາເຮີປະມານແສນໜຶ່ງ ມັນໄດ້ເທົ່າໃດວະຕອນນັ້ນ 10 ພັນຫຼື 20 ພັນນີ້. ຄືກຳໄລຂາຍເລກ ສາວຂັນໄມ່ໄດ້ໃຊ້ເລີຍ ສາວຂັນຈະໄປຢອດໝູ່ໝົດ. ສົມມຸດຊື້ງວດນີ້ຂາຍໄດ້ແສນໜຶ່ງ ສາວຂັນກໍປ້ອນໝົດແສນ ໄດ້ 2 ແສນ ສາວຂັນກໍປ້ອນໝົດ 2 ແສນເລີຍ. ກໍເຮັດເງິນສາວຂັນມັນກໍໄດ້ ເງິນກ້ອນແລກສາວຂັນໄດ້ນະ ຮູ້ສຶກວ່າສາວຂັນປຶ້ມໃຈແຮງເຈົ້າ ປຶ້ມໃຈຈົນບໍ່ເຫຼືອມີຖື. ເຮົາເຮັດໄດ້ນະ ວ່າເຮົາທັບໝູ່ມາ ກໍມີຄຶດມັນຊິຮອດປານນັ້ນ ສາວຂັນກໍເລີຍໄດ້ເງິນກ້ອນນັ້ນມາ. ສາວຂັນມີເງິນກ້ອນແລກກ້ອນນີ້ ກໍແນວຄິດສາວຂັນກໍປ່ຽນແລ້ວບັດນີ້. ສາວຂັນຄຶດວ່າ ຖ້າວ່າເຮົາເປັນຄູອາສາແບບນີ້ຕໍ່ໄປ ຊີວິດເຮົາ